ທຸກຄົນ, ມື້ນີ້ເຮົາກໍມາກິນເຄ້ກສົ້ມເນາະ, ເປັນເຄ້ກສົ້ມຂອງສິງໂຕ. ແກະອອກມາກໍຊິເປັນແບບນີ້ເລີຍເນາະ, ໃຫ້ເບິ່ງ ກະສູງນີ້ເນາະ. ອັນນີ້ກະທາງໜ້າ ບໍ່ຕ້ອງໂຟກັສທາງຫຼັງຫຼາຍເດີທຸກຄົນ ເພາະວ່າອັນນີ້ບໍ່ແມ່ນໂຕະກິນເຂົ້າເນາະ, ເປັນໂຕະຂຽນໜັງສື ແຕ່ວ່າເຮົາວາງທຸກຢ່າງເລີຍເນາະ. ໂຕະກິນເຂົ້າຈະຢູ່ນອກ ແຕ່ວ່າອັນນີ້ເຮົາຖ່າຍຄລິບສັ້ນໆ ກໍເລີຍແບບເອົາມາກິນທາງໃນ. ລອງຊິມເບິ່ງ ລົດຊາດມັນກໍຊິແບບສົ້ມໆ ເລີຍແຫຼະເນາະ. ແລ້ວກະເຄ້ກກໍມີຄວາມນຸ້ມທຳມະດາເນາະ, ກິ່ນກໍບໍ່ຄ່ອຍມີແລ້ວເນາະ ເພາະວ່າມັນຈະເປັນແບບເຄ້ກແຊ່ເຢັນນະ. ກະຖ້າໃຫ້ຄະແນນກະປະມານ 7 ເພາະວ່າເປັນຄົນທີ່ບໍ່ໄດ້ມັກເຄ້ກແບບອີ່ຫຍັງແບບນີ້ ສ່ວນຫຼາຍຈະເປັນສາຍຊັອກໂກແລັດເນາະ. ແຕ່ວ່າອັນນີ້ກໍກິນໄດ້ ແຕ່ລົດຊາດກໍກິນໄດ້ເນາະ. ບາງຄົນກໍຊິແບບ ເອີຍ ອັນກິນຊິໝົດແລ້ວ ໃຫ້ຄະແນນສ່ຳນີ້. ກໍຄືທີ່ຈິງເຮັດຕົກໄປຊິ້ນໜຶ່ງເນາະ ຊິ້ນໃຫຍ່ເລີຍແຫຼະ. ໂອເຄ ລົດຊາດມັນກະພໍໄດ້ຢູ່ເນາະ, ສົ້ມກະສົ້ມບໍ່ຫຼາຍ ແຕ່ກິນແລ້ວກະບໍ່ໄດ້ຮູ້ສຶກແບບເຜັດປານໃດ. ໂອເຄ ບາຍບາຍ.